ກູ້ໄພບາງສ່ວນຈາກທາງປະເທດໄທ ແລ້ວກໍປະເທດລາວ ໄດ້ຮອດທີ່ເກີດເຫດເປັນທີ່ຮຽບຮ້ອຍກັນແລ້ວເນາະ, ເຊິ່ງວ່າຕາມການມອບໝາຍຂອງຂັ້ນເທິງ ແລະ ກໍຍັງລົດຂົນອຸປະກອນອີກຕື່ມສອງຄັນພວມເດີນທາງນັ້ນເອງ, ເຊິ່ງວ່ານີ້ກໍເປັນອັບເດດລ່າສຸດນັ້ນເອງເນາະ. ໂດຍທ່ານປະທານສະມາຄົມອາສາເພື່ອປະຊາຊົນລາວ ຮ່ວມກັບປະທານມູນນິທິສາຍໃຈລາວ ໄດ້ເດີນທາງມາຮັບທີມສະໜັບສະໜູນຈາກປະເທດໄທ ກໍຄືຈະມີສະມາຄົມສາຍທານ ແລ້ວກໍສະມາຄົມເມດຕາທຳກາລະສິນແຫ່ງປະເທດໄທ, ໂດຍທີມໄທມານຳກັນທັງໝົດແມ່ນ 17 ທ່ານນັ້ນເອງ. ເຊິ່ງວ່ານີ້ກໍເປັນການອັບເດດລ່າສຸດທີ່ໃຫ້ພວກເຮົາໄດ້ຮູ້ວ່າ ນະຕອນນີ້ບັນດາທີມອາສາກູ້ໄພຈາກປະເທດໄທກໍໄດ້ມີການສົມທົບກັບທາງລາວ ແລ້ວກໍໄປຮອດທີ່ເກີດເຫດເປັນທີ່ຮຽບຮ້ອຍກັນແລ້ວເນາະ. ເຊິ່ງໃນນັ້ນກໍຈະມີທາງສະມາຄົມອາສາເພື່ອປະຊາຊົນຂອງລາວນີ້ມີທັງໝົດຢູ່ 11 ທ່ານ ແລ້ວກໍຈະຮ່ວມກັບທາງທີມອາສາຈາກປະເທດໄທອີກຕື່ມ 17 ທ່ານດ້ວຍກັນເນາະ ທີ່ວ່າມາຮ່ວມພາລະກິດໃນຄັ້ງນີ້. ບອກເລີຍວ່າຂ່າວໆທີ່ເກີດຂຶ້ນກໍຄືເປັນຂ່າວໆໃນຊ່ວງວັນທີ 20 ພຶດສະພາທີ່ຜ່ານມາເນາະ ທີ່ໄດ້ມີການແຈ້ງໄປແລ້ວວ່າມີປະຊາຊົນເນາະ ຈຳນວນແປດຄົນໄດ້ມີການລົງໄປໃນຖ້ຳແຫ່ງໜຶ່ງເນາະ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ແລ້ວກໍໄດ້ເຮັດໃຫ້ມີເຈັດຄົນທີ່ຕິດຢູ່ໃນຖ້ຳບໍ່ສາມາດອອກມາໄດ້, ເຊິ່ງອອກມາໄດ້ພຽງແຕ່ໜຶ່ງຄົນເທົ່ານັ້ນ. ເຊິ່ງປັດຈຸບັນນີ້ກະຫຼາຍໆໜ່ວຍງານກໍພວມທີ່ຈະເລັ່ງມືໃນການຊ່ວຍກັນກູ້ເອົາຜູ້ທີ່ປະສົບໄພນັ້ນຂຶ້ນມາຈາກຖ້ຳໃຫ້ໄດ້ນັ້ນເອງເນາະ. ເຊິ່ງຂ່າວນີ້ອອກໄປກໍເຮັດໃຫ້ໄດ້ມີມູນນິທິຈາກທາງປະເທດໄທເນາະ ກະຖືວ່າໄດ້ຮັບການແຈ້ງການຈາກທາງລາວໃຫ້ເຂົ້າມາຊ່ວຍເຫຼືອຢູ່ທີ່ທາງແຂວງໄຊສົມບູນ, ກໍເລີຍວ່າໄດ້ມີການເລີ່ມຕົ້ນປະຕິບັດໜ້າທີ່ໂຕນີ້ນັ້ນເອງ. ດຽວເຮົາຈະມີຄລິບວິດີໂອເນາະທຸກຄົນ, ເປັນຄລິບວິດີໂອລ່າສຸດທີ່ໄດ້ມີການຖ່າຍຈາກທີມກູ້ໄພຈາກທາງປະເທດໄທ, ໂດຍສະເພາະແມ່ນທາງທີມກູ້ໄພສາຍທານນັ້ນເອງເນາະ. ດຽວຈະໃຫ້ທຸກຄົນໄດ້ເບິ່ງວ່າສະພາບແວດລ້ອມ ຫຼືວ່າຈຸດທີ່ເກີດເຫດນັ້ນມັນເປັນແນວໃດເນາະ. ເຊິ່ງຈະໃຫ້ທຸກຄົນໄດ້ເບິ່ງຄລິບນີ້ ແລ້ວກໍເຮົາຈະໄປເບິ່ງບັນຍາກາດພ້ອມກັບການບັນຍາຍຂອງບັນດາອາສາກູ້ໄພຈາກປະເທດໄທ ໃຫ້ພວກເຮົາໄດ້ຮັບຟັງກັນເນາະ. ພວກເຮົາໄປເບິ່ງພ້ອມໆກັນເລີຍ. ครับ ก็ขณะนี้นะครับ เดินเท้านะครับ เราลงจากฮอนะครับ ลงจากเฮลิคอปเตอร์เสร็จก็ต้องมาเดินขึ้นเขาอีก 3-4 โลนะครับ เพื่อที่จะไปที่หน้าถ้ำนะครับผม ใครบอกว่างานสบาย ให้สังเกตจากเหงื่อเอานะครับ นะครับ อีก 3-4 กิโลนะครับ ถึงหน้างาน ก็เดี๋ยวจะคอยอัปเดตให้ทราบครับ ติดให้ดูช่างภาพลง ຄືເຮົາເຫັນສະພາບເສັ້ນທາງເນາະ ມັນກໍຈະເປັນເສັ້ນທາງທີ່ມີການຂຶ້ນພູ ນະຄັບ ແລ້ວກໍໄລຍະຄ່ອນຂ້າງໄກພໍສົມຄວນເນາະ ແລ້ວກໍທາງກໍບໍ່ໄດ້ງ່າຍໆເນາະ ເພາະວ່າມັນເປັນທາງທີ່ຢູ່ໃນປ່າ ປະກອບດ້ວຍສະພາບອາກາດກໍຄືມີຝົນຕົກແນ່ນອນ ເຮັດໃຫ້ເສັ້ນທາງອາດຈະມີບ້ວງມີຕົມ ແລ້ວກໍມື່ນໄດ້ເນາະ. ສະນັ້ນການເດີນທາງກໍອາດຈະສ້າງຄວາມລຳບາກໃຫ້ກັບບັນດາເຈົ້າໜ້າທີ່ ແລ້ວກໍທີມອາສາກູ້ໄພບໍ່ຫຼາຍກໍໜ້ອຍເນາະ. ວັນນີ້ມີທ່ານເຈົ້າແຂວງຂອງໄຊສົມບູນ ນຳພາໂດຍທ່ານເຈົ້າແຂວງເລີຍເນາະ ພ້ອມກັບທີມງານຈາກທາງປະເທດໄທທັງໝົດ 17 ຄົນເນາະ ທີ່ໄດ້ເຂົ້າມາຊ່ວຍເຫຼືອ. ທີ່ນີ້ເຈົ້າແຂວງນີ້ເດີນລຸຍງານກັນເອົານະ ໜ້າງານຢູ່ໜຸ່ນ ເຈົ້າແຂວງເດີນມານີ້ແລ້ວ ເຫັນໄໝ? ໂອ້ ຄືຕາມທີ່ເຫັນເນາະ ຢູ່ໃນພາບ ແລະ ວິດີໂອ ຖ້ຳນັ້ນກໍຈະເປັນຄ່ອນຂ້າງເປັນຖ້ຳທີ່ເລິກ ແລ້ວກໍທາງເຂົ້າຖ້ຳກໍມັນກໍນ້ອຍແຄບ ອາດຈະເປັນອຸປະສັກທີ່ຈະສ້າງຄວາມລຳບາກ ຫຼືວ່າຫຍຸ້ງຍາກໃຫ້ກັບທາງທີມອາສາກູ້ໄພທັງໄທ ແລະ ກໍລາວ. ມາລຸຍດ້ວຍຕົວເອງ ກໍເດີນລຸຍເທົ້າເໝືອນພວກຜົມເນີ່ຍຄັບ 4 ໂລເໝືອນກັນ. ສຳລັບທ່ານໃດທີ່ວ່າຕິດຕາມຮັບຊົມປັດຈຸບັນນີ້ ກໍຢ່າລືມທີ່ຈະຄອມເມັນ ແລະ ສົ່ງກຳລັງໃຈເຂົ້າມາໄດ້ເນາະ ໃຫ້ກັບທາງທີມງານ. ເບິ່ງຕາມສະພາບນີ້ກໍຄືໜ້າຈະຢູ່ໃນປ່າທີ່ເລິກຢູ່ພໍສົມຄວນ, ເຊິ່ງພາລະກິດໃນຄັ້ງນີ້ກໍຈະມີທາງທີມອາສາກູ້ໄພຈາກລາວເນາະ ຮ່ວມກັບທາງໄທ ເຊິ່ງກໍໄດ້ມີການນຳໃຊ້ເຮລິຄອບເຕີ ຫຼືວ່າເຄື່ອງບິນເນາະ ໃນການນຳພາທີມງານມາສະຖານທີ່. ບັນຍາກາດ ບັນຍາກາດມັນຄ້າຍໆກັບຕອນຊ່ວງທີ່ປະເທດໄທ ໂດຍສະເພາະວ່າແມ່ນທີມໝູປ່າເນາະ ຕິດຕາມຄົນໝູປ່າທີ່ຕິດຢູ່ໃນຖ້ຳ ນະຕອນນັ້ນເນາະ. ແຕ່ວ່າຖ້ຳນີ້ກະຈະແຕກຕ່າງ ເພາະວ່າທາງເຂົ້າຖ້ຳນີ້ມັນນ້ອຍແຮງເນາະ ພໍແຕ່ລົ້ມພິງເທົ່ານັ້ນທຸກຄົນ. າຈະລົ້ມຄິງຄົນທົ່ວໄປ. ສະນັ້ນຄວນທີ່ຈະລົງໄປ ໂດຍສະເພາະທີມກູ້ໄພກໍຕ້ອງມີການສຶກສາວາງແຜນຢ່າງຮອບຄອບເນາະ ເພາະວ່າຕົວນີ້ມັນເປັນສິ່ງອັນຕະລາຍ ເນື່ອງຈາກວ່າມັນແຄບ ແລ້ວກໍປະລິມານນ້ຳໃນຖ້ຳຕອນນີ້ກໍຄືຕ້ອງມີການສູບນ້ຳອອກໃຫ້ມັນແຫ້ງ ເພື່ອທີ່ຈະແຫ້ງໄດ້ມາກທີ່ສຸດເນາະ ເພື່ອສ້າງຄວາມສະດວກໃນການລົງໄປນັ້ນເອງ. ແລ້ວກໍເປັນອີກໜຶ່ງພາບທີ່ເຮົາໄດ້ເຫັນ ກໍເປັນພາບການຮ່ວມມືລະຫວ່າງເຈົ້າໜ້າທີ່ຈາກຝັ່ງລາວ ແລ້ວກໍຝັ່ງໄທ ເປັນໜຶ່ງພາບທີ່ມີຄວາມປະທັບໃຈເນາະ. ເພາະວ່າຢ່າງໜ້ອຍນີ້ ບໍ່ວ່າຈະເປັນການເກີດເລື່ອງຫຍັງຢູ່ທີ່ຝັ່ງປະເທດລາວເນາະ ທີມອາສາກູ້ໄພຈາກຝັ່ງໄທເພິ່ນພ້ອມທີ່ຈະເຂົ້າມາຊ່ວຍເຫຼືອໄດ້ຕະຫຼອດເນາະ. ເຊິ່ງຫຼາຍໆເຫດການທີ່ເຮົາມັກຈະພົບເຫັນໃນການເກີດຂຶ້ນຢູ່ທີ່ຝັ່ງລາວ ບໍ່ວ່າຈະເປັນໄພທຳມະຊາດບໍ ຫຼືຫຍັງຕ່າງໆ ຈັ່ງຊີ້ເຫຼົ່ານີ້ເປັນຕົ້ນເນາະ. ສະນັ້ນແລ້ວເນາະ ພວກເຮົາກໍມາໃຫ້ກຳລັງໃຈ ບໍ່ວ່າຈະເປັນທາງມູນນິທິຈາກທາງຝັ່ງລາວເອງ ແລ້ວກໍຝັ່ງໄທກໍເຊັ່ນດຽວກັນ. ເຊິ່ງຕາມລາຍງານເນາະ ໂດຍສະເພາະກໍແມ່ນຜູ້ທີ່ໄດ້ລອດອອກຈາກຖ້ຳມາກໍຄືຜູ້ທີແປດເນາະ ເພາະວ່າເຂົ້າໄປແປດຄົນ ແຕ່ວ່າຕິດຢູ່ໃນຖ້ຳເຈັດຄົນເນາະ. ຜູ້ທີແປດເພິ່ນກໍໄດ້ມີການບອກໃຫ້ກັບທາງຄະນະຮັບຜິດຊອບໄດ້ໃຫ້ຮູ້ເນາະ ຕໍ່ກັບເຫດການທີ່ເກີດຂຶ້ນວ່າ ພາຍຫຼັງຜູ້ທີແປດໄດ້ມີການລົງໄປໃນຖ້ຳ ເຊິ່ງມີຄວາມເລິກຢູ່ປະມານ 100 ແມັດເນາະ, ປາກຖ້ຳມັນກໍມີຄວາມແຄບ, ລັກສະນະຖ້ຳເປັນຮູລົງເລິກເນາະ, ເຂົ້າໄປໄດ້ຍາກ ແລະກະທາງໃນພັດມັນນ້ອຍເນາະ, ແລ້ວກໍແຕ່ລະຊັ້ນຈະເປັນຫ້ອງໂຖງ ຫຼືວ່າມີຖ້ຳເປັນຫ້ອງໂຖງເນາະ, ຫ່າງກັນຊັ້ນລະປະມານ 10 ເຖິງ 20 ແມັດ, ເປັນຫີນໜາມໜໍ່. ໃນຂະນະລົງໄປເນາະ, ຜູ້ທີແປດທີ່ລອດກັບຄືນມານັ້ນກໍໄດ້ກ່າວວ່າ ຕົວເອງໄດ້ມີການລົງໄປຮອດຊັ້ນທີສີ່ ຫ່າງຈາກປາກຖ້ຳປະມານ 40 ເຖິງ 50 ແມັດ, ລາວໄດ້ເຫັນວ່າມີຝົນຕົກລົງມາແຮງຫຼາຍເນາະ ແລ້ວກໍມີນ້ຳມົນມະຫາສານໄດ້ມີການໄຫຼເຂົ້າໄປໃນຖ້ຳເລື້ອຍໆ. ລາວຈຶ່ງມີການຕັດສິນໃຈລອຍນ້ຳກັບຄືນອອກມາໄດ້ເນາະ. ສ່ວນວ່າໝູ່ທີ່ເຫຼືອທີ່ໄປນຳກັນ ທີ່ວ່າຕິດຄ້າງໃນຖ້ຳຈຳນວນເຈັດຄົນນັ້ນ ເຊິ່ງບໍ່ຮູ້ວ່າຈຳນວນເຈັດຄົນໃນປັດຈຸບັນລົງໄປຮອດຊັ້ນໃດຂອງຖ້ຳກັນແລ້ວເນາະ. ເຊິ່ງຜູ້ກ່ຽວກໍເຫັນສະພາບດັ່ງກ່າວ ຈຶ່ງໄດ້ມີການແຈ້ງຕໍ່ອຳນາດການປົກຄອງ ເພື່ອຊອກຫາວິທີຊ່ວຍໝູ່ອີກເຈັດຄົນທີ່ຕິດຄ້າງຢູ່ໃນຖ້ຳດັ່ງກ່າວນັ້ນເອງເນາະ. ເຊິ່ງຄັນຊິເວົ້າແລ້ວ ນັບຕັ້ງແຕ່ວັນທີ 20 ພຶດສະພາທີ່ຜ່ານມາ ນະປັດຈຸບັນນີ້ກໍຄືວັນທີ 24 ກໍຖືວ່າຜ່ານມາເນາະ, ຜ່ານມາໄດ້ປະມານ 4-5 ມື້ກັນແລ້ວເນາະທຸກຄົນ. ສະນັ້ນແລ້ວກໍຂໍເປັນກຳລັງໃຈເນາະ, ຫວັງວ່າເນາະ ຜູ້ທີ່ຕິດຢູ່ໃນຖ້ຳກໍຄົງຈະບໍ່ເປັນຫຍັງເນາະ, ກໍຄົງຈະລໍຖ້າໃຫ້ກັບບັນດາເຈົ້າໜ້າທີ່ ແລະກະທີມງານກູ້ໄພຈາກຝັ່ງໄທ ແລະກໍຝັ່ງລາວໄດ້ເຂົ້າໄປຊ່ວຍເຫຼືອ. ເຊິ່ງເຮົາກໍຈະໄດ້ເຫັນມີການອັບເດດເນາະ, ໂດຍສະເພາະກໍແມ່ນທາງເພຈມູນນິທິທາງລາວແດ່ ທາງໄທແດ່, ກໍຈະເຫັນໜ່ວຍງານຈາກຝັ່ງໄທປັດຈຸບັນກໍສ່ວນໜຶ່ງກໍໄດ້ມີການຂົນເອົາເຄື່ອງອຸປະກອນກຽມພ້ອມໃນການຊ່ວຍເຫຼືອ, ໂດຍສະເພາະກໍແມ່ນເຄື່ອງດຳນ້ຳ, ເຄື່ອງດຳນ້ຳຕ່າງໆເນາະ ທີ່ຈະມາດຳ ຫຼືວ່າອາດຈະລອດນ້ຳເຂົ້າໄປຢູ່ໃນຖ້ຳແຫ່ງນີ້ນັ້ນເອງເນາະ. ສະນັ້ນແລ້ວເຮົາກໍຕ້ອງລໍຖ້າ ແລະກະຖ້າເບິ່ງການອັບເດດຂ່າວໆເນາະ ຈາກທາງຝັ່ງລາວ ແລ້ວກໍຝັ່ງໄທ, ໂດຍສະເພາະທາງມູນນິທິ ບັນດາເພຈຕ່າງໆທີ່ໄດ້ເຂົ້າມາຊ່ວຍເຫຼືອນັ້ນເອງເນາະ. ໂດຍສະເພາະກໍແມ່ນທາງລາວກໍຈະເປັນມູນນິທິສາຍໃຈລາວ 1666 ໜ່ວຍກູ້ໄພບ້ານຫ້ອມ, ເພິ່ນກໍຈະມີການອັບເດດໃຫ້ພວກເຮົາໄດ້ຮັບຮູ້ໂດຍຕະຫຼອດນັ້ນເອງເນາະ. ສຳລັບຄລິບນີ້ກໍຖືວ່າຄວນມາອັບເດດພຽງເທົ່ານີ້ນະ. ສຳລັບທ່ານໃດທີ່ວ່າໄດ້ຕິດຕາມຮັບຊົມປັດຈຸບັນນີ້ກໍ ຫາກຕ້ອງການໃຫ້ກຳລັງໃຈກໍສາມາດຄອມເມັນກັນເຂົ້າມາໄດ້ ໃຫ້ທາງອາສາທາງຝັ່ງໄທ ແລ້ວກໍຝັ່ງລາວເນາະ. ສຳລັບມື້ນີ້ກໍຕ້ອງຂໍລາໄປກ່ອນເນາະ. ສະບາຍດີ.